ຖາມອີກ ປະແລ້ວກໍເມຍຜູ້ໃດອີກ? ເມຍຜູ້ນີ້ວ່າໂທລະສັບອະ ເມຍເຮົາປະນີ້ໄປໃນ ລ້ານໜຶ່ງພຸ້ນ ຂ້ອຍແປງໂທລະສັບໃຫ້ລາວນີ້ ເວົ້າໄປຫຍັງ ເຈົ້າປະຊິວ່ານ້ອຍບໍ່? ລາວວ່າໃຫ້ມ້າງເອົາຄືນ ບໍ່ໄດ້ມ້າງ ສະບໍ່ໄປສຸດແລ້ວນະ ມັນບໍ່ເວົ້າໄປແນວໃໝ່ໄດ໋ ຂ້ອຍວ່າຈະໄປມ້າງ ມັນວ່າ ເອົ້າ ເວົ້າແນວໃດບາດນີ້ຮະ? ມື້ນັ້ນລະຝົນຕົກເນາະ ມັນປະນັ່ງຢູ່ນີ້ເນາະ ຝົນຕົກລະຜ້າແຕກ ໝົດໂທລະສັບໃຫ້ຂ້ອຍແດ່ວ່າ ຂ້ອຍລະໝົດ ໝົດ ຂ້ອຍກໍປະແມ່ນແລ້ວ ຫ້ອງໝົດແຫຼະເນາະ ມັນຂຶ້ນໄປແລ້ວມັນເປີດ ບັດນີ້ເປີດແລ້ວກໍອອກມາໜ້ອຍໜຶ່ງ ມັນຈັກມັນມີໄປໃສແລ້ວ ພໍດີເຊື່ອມເລີຍ ໜ້າຈໍມັນນະ ຂ້ອຍຈຶ່ງໄດ້ໄປແປງໃຫ້ມັນນັ້ນ ມັນແປງແລ້ວແມ່ນບໍ່ ມັນວ່າເຈົ້າເຮັດຫ້ອງຂ້ອຍຕາຍ ອັນນີ້ມັນເວົ້າ ໂອ້ຍ ເຊົາ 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 ສຽງເວົ້າແນວນັ້ນ ບໍ່ພໍເສຍຫຼາຍປານໃດ ບໍ່ພໍທຸກຍ້ອນດອກ ຊ່ຳນັ້ນ ຄືເວົ້ານຳພໍ່ໃຫຍ່ມື້ນັ້ນວ່າມ້າງເອົາໂລດເນາະ ພໍ່ໃຫຍ່ເນາະ ຫັ້ນ ເຈົ້າກໍຍັງຍິນຄືກັນວ່າມ້າງເອົາໂລດນະ ບໍ່ແມ່ນວ່າເວົ້າແຕ່ຂ້ອຍ ຫາກກະຢ່າມັນປີ້ນໄປປີ້ນມາ ວັນນີ້ນະ ປີ້ນຄືປີ້ນໂລດ ຂ້ອຍປະວັນນີ້ມັນປີ້ນໃສ່ໄປ ມັນປີ້ນໄປໂລດ ບໍ່ໄດ້ຫ່ວງຫົວມັນ ເສຍເງິນ 26 ລ້ານ ຢ່າຫົວມັນ ຫຼາຍຄົນແລ້ວວ່າ ໂອ້ຍ ເສຍດາຍເງິນເນາະ ມັນເສຍດາຍກໍເສຍດາຍ ຂ້ອຍຍັງຊິໄປພຸ້ນ ແລ້ວຕົວບໍ່ດີນະ ຂ້ອຍຊິລົງໄປທາດພຸ້ນ ຂ້ອຍໄປໃຫ້ຍາຄູຢາດນ້ຳໝາຍທານໃຫ້ເປັນຂອງທານຂ້ອຍເລີຍ ຂ້ອຍບໍ່ໄດ້ຢ່າໃດ ໃຫ້ມັນເປັນຂອງທານຂ້ອຍນີ້ ໂອ້ ຄວນຊິເສຍໄປຫັ້ນນະ ໃຫ້ເປັນຂອງທານເນາະ ພໍ່ໃຫຍ່ເນາະ ໃຫ້ມັນເປັນຂອງທານ ນ້ຳໄລພຽງນະ ໂດຍ ວຸ່ນວາຍດອກ ພຸ້ນ ໄປບ່ອນອື່ນກໍໄປ ໄປບ່ອນມັນສັກສິດພຸ້ນ ທາດໂພນພຸ້ນ ຍາກໄປສັງ ເສຍຄ່າຂາຍໃຫ້ເພິ່ນ 50 ພັນ ໝົດເທົ່ານັ້ນ ເພິ່ນຂຽນແມ່ນແຫຼະ ໄປໃຫ້ຄົນຂຽນ ຄືຊາວນາງນີ້ ຂຽນໃຫ້ຂ້ອຍແດ່ ຂຽນອັນນັ້ນ ອັນນັ້ນ ຂ້ອຍທານ ເປັນຂອງທານຂອງຂ້ອຍ ນັ້ນໆ ເງິນເທົ່ານັ້ນ ເທົ່ານັ້ນ ມີສັດສິ່ງເດຍລະສານເທົ່ານັ້ນ ເທົ່ານັ້ນ ໃຫ້ມັນເປັນຂອງທານ ໄປຍາຄູເພິ່ນກໍໃສ່ຂັນນີ້ແມ່ນບໍ່ ມົນໆ ອາຍາ ເພິ່ນມາອ່ານນີ້ກໍຢາດນ້ຳໃຫ້ ເປັນຂອງທານເຮົາເລີຍ ໂອ້ ນີ້ນະ ຊິວົນໄປສັງນະ ຂ້ອຍເວົ້າແຈ້ງໆໂລດແຫຼະ ບໍ່ແມ່ນເຮົາຕັ້ງທ່າຕັ້ງແກ້ງ ຊິເວົ້າໄປຫຼາຍພຽງ ຖາມມັນ ເຮົາເສຍໄປແລ້ວກໍໃຫ້ມັນເປັນຂອງທານເຮົາຊະ ຫາໃໝ່ເນາະ ພໍ່ໃຫຍ່ເນາະ ເອົາກິນແມ່ນາ ກິນແມ່ ໝາກໂມ ປ້ອນກໍພໍ່ໃຫຍ່ ເລື່ອງໃຫ້ຂ້ອຍປ້ອນບໍ່ ປ້ອນແລ້ວນະພໍ່ໃຫຍ່ ກິນເອງກໍໄດ້ ຂ້ອຍກອດຄໍໄດ້ ກອດຄໍມາໃຫ້ກິນນະ ກິນແມ່ ເອົາແມ່ ຊັ້ນ ເອົາແລ້ວ ເວົ້າໄປແລ້ວ ກິນແມ່ ກິນແມ່ກໍບໍ່ກິນ ກິນດີໆ ບໍ່ມັກເນາະ ຫຼືວ່າຢາກໃຫ້ປ້ອນຊາວນາງ ເພິ່ນເວົ້າວ່າຊວນກິນໃຫ້ແລ່ນເຂົ້າ ວ່າ ຈັ່ງຊີ້ ໝູ່ເພິ່ນບໍ່ກິນເນາະ ກໍບໍ່ກິນຄືກັນ ໃຜບໍ່ກິນ ເອົາ ກໍຍັງຄາວຽກຫັ້ນເດ້ ຜູ້ຄາວວຽກກໍບໍ່ໃຫ້ຄາກໍບໍ່ເປັນແລ້ວເຮີ້ຍ ເວົ້າ ຂ້ອຍຄືກັນ ຄັນເຈົ້າມາຢູ່ນຳຂ້ອຍ ຄັນຂ້ອຍຄາວຽກ ເຈົ້າບໍ່ຮ້ອງຂ້ອຍກໍຢ່າ ເຫັນບໍ່ເມຍຂ້ອຍ ມາເອີຍ ມາກິນເຂົ້າ ກິນໂລດ ກິນກ່ອນໂລດ ຂ້ອຍຄາວຽກ ໝາກໂມກໍແດງຄັກເດ້ ໝາກໂມເນາະ ພໍ່ໃຫຍ່ເນາະ ໝາກໂມກໍແດງຄັກອີ່ຫຼີເນາະ ແດງຄືແກ້ມມັນ ຊາວນາງ ເບິ່ງ ໝາກໂມຍັງອ່ອນນະ ເບິ່ງ ເຫັນໄດ້ຜ່າບໍ່ເປັນ ຄືຜ່າບໍ່ເປັນ ຜ່າບໍ່ຊື່ຫັ້ນນະ ຜ່າ ນາງຍັງຂາວກະແລ່ນຢູ່ເນາະ ໂມອ່ອນ ນາງບໍ່ເມືອກໍຢ່າໄປແລງເດີ ຂ້ອຍຊິພາໄປລົງຕະຫຼາດເຊໂນມື້ອື່ນ ໂອ້ ໄປນຳຂ້ອຍ ມື້ອື່ນບໍ່ພໍ່ໃຫຍ່? ມື້ອື່ນແລ້ວ ຕອນເຊົ້າບໍ່? ໄປແຕ່ເຊົ້າ ໂອ້ 7-8 ໂມງກໍຢູ່ຕະຫຼາດພຸ້ນແລ້ວ ໄປຊື້ຄຳບໍ່? ໂຢ ຈັກຊິຊື້ຫຍັງ ລາວຢາກໄດ້ຫຍັງຊິຊື້ໃຫ້ນະ ອັນນັ້ນ ຊື້ໄດ້ບໍ່ໄດ້ແຕ່ດາວກັບເດືອນ ມັນເອົາບໍ່ໄດ້ ມັນຢູ່ສູງ ໂອ້ ຄັນຄຳມັນຢູ່ໃນອັນຮ້ານ ອັນຮ້ານອີຕາບົບນີ້ຄືຊິໄດ້ຢູ່ ໄດ້ຍິນວ່າສາວນາງເວົ້າໄປໃຫຍ່ ຮະ ລາວວ່າບໍ່ຢາກໄດ້ຫຍັງ ລາວວ່າຢາກໄດ້ໂທລະສັບໄອໂຟນມັນນີ້ນະ ໂອ້ຍ ຂອງຕາຍໆນັ້ນ ຊິໄດ້ເງິນພຽງໃນຫ້າງ ອັນໄດ້ອັນຮ້ານອັນສ່ຽວເບົາແຫຼ້ ຖາມໂລດ ຂ້ອຍໄປຊື້ມື້ນັ້ນ 3,005,000 ບາດກັບ 300,000 ຊື້ມາໃຫ້ຫຼານຫັ້ນໃດ ຖາມໂລດແຫຼະ ສ່ຽວເບົາແຫຼ້ນີ້ ດຽວນີ້ລາວໄດ້ ຄືຢາກໄດ້ 4 ລ້ານ ຂ້ອຍວ່າ ໂອ້ຍ ໃຫ້ຂ້ອຍຊະ ຄົນ ໂອ້ ຢູ່ໃນໄອໂຟນ 11 ໄອໂຟນ 11 ເພິ່ນນະ ຂ້ອຍຊື້ ໄອໂຟນ 13 ນັ້ນ 6 ລ້ານຜູ້ໃດດຽວນີ້ ແອມໂຟນບໍ່ພໍ່ໃຫຍ່? ແອມໂຟນບໍ່ ແອມໂຟນ ແອມໂຟນ 13 ເນາະພໍ່ໃຫຍ່ເນາະ ບໍ່ ຕອນນັ້ນບໍ່ຢາກໄດ້ນະ ຮະ ອັນໄອໂຟນ 11 ໄອໂຟນ 11 ບໍ່ເອົາ ຕອນນັ້ນເນາະ ຂ້ອຍນະເຊີຍບໍ່ຢາກໄດ້ແອມໂຟນ ຂ້ອຍຢາກໄດ້ແອມໂນນ ໂອ້ຍ ບໍ່ຢາກ ແອມໂນນ ແອມໂນນນັ້ນ ໂນນຄັກ ແອມໂນນນັ້ນ ຂ້ອຍມັກໂຕນັ້ນ ດຳນານວນ ດຳນານວນ ມັນຢາກໂນນຊ່ຳໃດກໍຕາມ ນ້ອງນາງເອີຍ ຄັນມັນຢູ່ນຳຂ້ອຍຈັກໜ້ອຍ ມັນກໍລິບລົງໄປ ຫ່ຽວລົງໄປໂລດ ເອົາ ຄືວ່າຈັ່ງຊັ້ນ ຢ້ານມັນພຽງນະ ມັນໂນນນັ້ນ ເຫັນບໍ່ນາງ ຢ່າງຢູ່ເດືອນໜຶ່ງພຽງປັບໂລດນັ້ນນະ ໜ້າໂນນເຈົ້ານັ້ນ ເພາະວ່າມັນຄາດດຸ ໜ້ານັ້ນ ເພິ່ນວ່າໜ້າໂນນນັ້ນ ເຮົາຄາດຂົ່ມລົງໄປຄູ່ປີຄູ່ເດືອນນັ້ນ ພຽງກັນໃດ ພຽງກັນກັບອັນຄັນຜູ້ໃດ ກັບອັນນັ້ນຜູ້ໃດ ທາງນີ້ນູນແມ່ນບໍ່ ທາງນີ້ຄ້ອຍ ຄ້ອຍລົງໄປ ພໍ່ໃຫຍ່ຄາດດຸລົງໄປເນາະ ໂອ້ ຫຼາຍເທື່ອຄາດລົງໄປກໍພຽງ ອັນນີ້ຄືກັນແລ້ວ ເຈົ້າບ່າວຢູ່ບໍ່ພໍເດືອນດອກ ພຽງປັບ ເຫັນບໍ່ນາງ ແຊບຢູ່ ອ້າວ ດຽວບໍ່ໃຫ້ນອນຢູ່ບໍ່ຜູ້ຍິງນະ ເຮົາກໍຫຼາຍຄົນ ເຈົ້າຊິນອນກໍນອນຖ້າເຈົ້າ ຜູ້ຍິງມານອນແລ້ວເນາະ ແມ່ນບໍ່ ແຊບເນາະພໍ່ໃຫຍ່ເນາະ ໄດ້ບໍ່ນາງ ຢູ່ບໍ່ ຊິຊື້ອັນ ເນາະ ເຂົາຍັງບໍ່ໄດ້ບອກພໍ່ແມ່ ຂ້ອຍຊິໃຫ້ບ່າວໜໍເມືອບອກດອກ ບໍ່ ເອົ້າ ບັດຊິເປັນໄດ້ ເຈົ້ານີ້ສອງເທື່ອນີ້ແຫຼະເດີ ມາເວົ້າວ່າບໍ່ໄດ້ບອກແມ່ນະ ເອົ້າ ບໍ່ໄດ້ບອກເນາະ ຕອນນີ້ ມື້ໃດເຈົ້າຊິມາ ເຈົ້າຊິມາບໍ່ ບັດມາຜູກແຂນນີ້ຢູ່ເລີຍບໍ່ ເຈົ້າບອກແມ່ເຈົ້າເດີ ຄັນເຈົ້າມາແລ້ວ ເຈົ້າວ່າຍັງບໍ່ບອກແມ່ແລ້ວ ບໍ່ໃຫ້ເຈົ້າຮ້າຍຂ້ອຍໃດ ຂ້ອຍຊິກຸມເຈົ້າໄວ້ ໂອ້ ພໍ່ໃຫຍ່ຊິກຸມ ໄວ້ ຂ້ອຍຊິກອດຄໍໂລດ ເຊືອກຂ້ອຍຊິມາມັດແອວແມ່ນ ໂອ້ ສະໝູນ້ອຍເນາະ ພໍ່ໃຫຍ່ເຮັດ ກຸມໄວ້ເນາະ ເອົາເຊືອກມັດໄວ້ເນາະ ພໍ່ໃຫຍ່ເນາະ ເກັ່ງພໍ່ໃຫຍ່ນີ້ ຂອງແນວວ່າໝູ່ບໍ່ຢາກຢູ່ເນາະ ຂອງເວົ້າກໍເວົ້າກັນແລ້ວວ່າມາຜູກແຂນຊິຢູ່ ບັດມາຮອດບັດຈັກເມືອ ມາຊະນະແມ່ ໂຍ ບໍ່ໄດ້ໃດ ນີ້ ເອົາມານີ້ ພໍ່ໃຫຍ່ແຮ່ງຕັ້ງຄັກມາບັດນີ້ເນາະ ຕຳບັກຫຸ່ງບໍ່ ຕຳບັກຫຸ່ງ ແມ່ນລະ ຂ້ອຍກໍຄິດຢາກຢູ່ບັກຫຸ່ງ ມີບໍ່ໄດ້ຊອຍເນາະ ມັນເບິດມາກເລີຍ ນີ້ ໜ່ວຍໜຶ່ງບັກໃຫຍ່ເລີຍນາງ ຂ້ອຍໄປອັນ ຈັກຂ້ອຍໄປໃສມື້ນັ້ນ ມາບໍ່ເຫັນ ເຂົາລັກ ຈັກແລ້ວ ຈັກໃຜເລີຍລັກ ບໍ່ເຫັນ ລັກບັກຫຸ່ງ ລັກບັກຫຸ່ງ ບັກຫຸ່ງສຸກແລ້ວ ຢູ່ໃນກົກມັນນີ້ ໂອ້ ຂ້ອຍລະໄປ ຈັກຂ້ອຍໄປໃສມື້ນັ້ນ ໄປຊິໂນບໍ່ ຫຼືໄປໃສ ເພິ່ນມາໂລດ ວ່າຊິປິດເອົາມາ ເຂົ້າຕູ້ເຢັນໄວ້ ໂອ້ ມັນເຢັນຈັກກ່ອນຈັ່ງກິນ ບໍ່ເຫັນ ເອົາແລ້ວ ນີ້ ເຫັນແຕ່ຂວັດ ໂອ້ຍ ວ່າມັນຕົກລົງຕະລ່າງ ໄກ່ສັບໄກ່ຫຍັງກໍບໍ່ເຫັນຈັກດີໂລດນະ ມັນຊິເຫັນແຕ່ເປືອກມັນເນາະ ຕະລ່າງກໍບໍ່ເຫັນ ໂອ້ຍ ຄົນເອົາອັນນີ້ນະ ເຮົາບໍ່ໄດ້ໄປຖາມຫຼານນີ້ ບໍ່ແມ່ນດອກ ມັນກໍບໍ່ເຄີຍລັກເຮົາຈັກເທື່ອ ຢູ່ໃກ້ໆນີ້ກໍດີ ບໍ່ເຫັນມັນເອົານັ້ນເອົານີ້ດອກ ມັກອັນນີ້ກໍດີ ຄັນເຮົາໃຫ້ມັນກໍເອົາ ຄືໝາກມ່ວງນີ້ ພຸ້ນ ທຽງນັ້ນພຸ້ນມາຂໍ ມັນນະບໍ່ໄດ້ເອົາ ໃນກົກມັນກໍມີຢູ່ ໂອ້ ມື້ນັ້ນກໍຫຼົ່ນລົງໂຕ ຊ່ຳກຳປັ້ນນີ້ສອງໜ່ວຍ ຕົວເອງໄປນັ່ງຢູ່ຫັ້ນ ແນວນັ້ນດອກ ຫຍັງຫຼົ່ນ ໝາກມ່ວງເລີຍ ມັນສຸກແລ້ວ ໝາກມ່ວງກັບໝາກຫຸ່ງ ຊິຕຳຢູ່ລຸ່ມນີ້ ຊິຕຳຢູ່ເທິງ ບ່າວດອມ ບໍ່ ອັນນັ້ນ ຕຳຢູ່ລຸ່ມເພື່ອມັນເຢັນ ຄັນຕຳຢູ່ລຸ່ມນີ້ກໍໃຫ້ຊາວນາງຂຶ້ນໄປເອົາສາກ ເອົາອັນໝາກພິກ ເອົາປາແດກ ແປ້ງນົວ ເອົາລົງດອກ ເຈົ້າຮູ້ຈັກບໍ່ບ່ອນມັນຢູ່ ບໍ່ຕ້ອງເອົາລົງດອກ ປາແດກຂ້ອຍ ແປ້ງນົວຂ້ອຍ ຕຳຢູ່ພຸ້ນ ມັນຍາກ ມັນຍາກ ມັນເທື່ອນັ້ນ ມັນຄ້ານຄົນລົງເນາະ ຄ້ານລົງ ຄ້ານຄົນຂຶ້ນຄົນລົງເນາະ ຂຶ້ນຕຳຢູ່ເທິງພຸ້ນແຫຼະ ຕຳແລ້ວຈັ່ງເອົາລົງມາ ແມ່ນຄວາມເຈົ້າ ມາກິນຊື່ໆນັ້ນ ແມ່ນ ທ່ຽວໄປທ່ຽວມາ ແມ່ນຄວາມເຈົ້າ ເຫັນບໍ່ຂ້ອຍ ຕຳອິດນັ້ນ